ຕໍ່ໄປ ໝົກຜັກບົ່ວ. ແລະທີ່ຂາດບໍ່ໄດ້ນັ້ນກໍຄືບັກເຜັດ. ເອົາໄປຕຳກັນ ຜັກບົ່ວ ຕາມດ້ວຍບັກເຜັດ. ຕຳລຽບຮ້ອຍເນາະປ້າ ກ້າມແຂນຈົນຂຶ້ນ. ມາ ເຮົາມາເລີ່ມຂົ້ວເຄື່ອງທີ່ວ່າເຮົາປຸງກັນເລີຍດີກວ່າ. ປຸງລົງເລີຍເຮົາ. ປິດຝາໃສ່. ນີ້ ວ້າວ ສຸກແລ້ວ. ໃສ່ແປ້ງນົວໄປ ຢູ່ບ້ານມັກແຕ່ເຊີນພີ່ນ້ອງ ຈັດເລີຍເນາະ ຖົງບັກໃຫຍ່ຄຸ້ມ 300 ປາຍບາດ. ອັນນີ້ກໍຊື້ມາແຕ່ແມັກໂຄ. ແປ້ງນົວລົງ ເກືອນິດໜຶ່ງ. ແລ້ວກໍທີ່ຂາດບໍ່ໄດ້ນັ້ນກໍຄືນ້ຳປາແດກເນາະພີ່ນ້ອງ. ອັນນີ້ດອງມາໄດ້ປະມານ 4-5 ປີແລ້ວເນາະພີ່ນ້ອງ. ມາເບິ່ງຕອນ ອັນນີ້ບໍ່ຮູ້ວ່າເປັນປາຫຍັງ ໜ້າຈະເປັນປະມານແບບພວກປາຂາວແບບຊີ້ນະ ສອງໂຕ. ໃກ້ຊິໄດ້ກິນແລ້ວເດີທຸກຄົນເດີເນາະ. ດຽວຖ້າປາແດກເຂົາສຸກແລ້ວກະເປັນອັນເສັດພິທີ. ຄັນຊິວ່າໄປແລ້ວດົນກັນແລ້ວເນາະ ເຮົາກະຊິແບບບໍ່ໄດ້ມາເຮັດກິນນຳກັນແບບນີ້ ຫ່າງຫາຍການເຮັດຢູ່ຄົວກິນໄປດົນເລີຍ. ມາ ດຽວຂັ້ນຕອນສຸດທ້າຍ ເຕີມຜັກບົວລະພາ ແນ່ ບົວລະພາອີກລະ ຜັກອີ່ຕູທີ່ເກັບຢູ່ໜ້າບ້ານເນາະພີ່ນ້ອງ ໂຮຍໃສ່ເລີຍ. ບໍ່ກ້າຄົນຫຼາຍ ຢ້ານປາເປັນງູ. ເມນູນີ້ກໍເຮັດງ່າຍໆເນາະພີ່ນ້ອງ ຕົ້ມໆແກງໆ. ຊ່ວງນີ້ກໍບໍ່ອຶດປາກິນປານໃດ ເພາະວ່າເຖິງລະດູການພຸ້ນລະເດ້. ຕອນນີ້ສຸກແລ້ວ ໄປກິນນຳກັນເລີຍ. ປາດ ຫອມຂະໜາດເລີຍພີ່ນ້ອງ. ແກງໜໍ່ໄມ້ສົ້ມໃສ່ປາແຫ້ງເນາະ ໄຂ່ເຕັມທ້ອງແບບນີ້ເລີຍ. ໄຂ່ ໄຂ່ ຜູ້ໃດຈະກິນໄຂ່ປານຳມາເດີ. ວ້າຍ ມັກ ມັກ ກິນກັບເຂົ້າຮ້ອນໆຊີ້. ໂອ້ຍ ຄັນມີເຂົ້າໜຽວປັ້ນແຮ່ງຄັກພີ່ນ້ອງເອີຍ. ນີ້ ໂອມາກາເສະລາວ. ຮູບບວນອີກ. ມາເດີພີ່ນ້ອງ ມາກິນເຂົ້ານຳກັນ. ໄຂ່ປາລ້ວນໆເລີຍເດ້ນີ້. ທອດກໍຄືຊິແຊບໄປອີກແບບເນາະທຸກຄົນເນາະ. ດຽວມື້ໜ້າຄັນໄດ້ໄປຕະຫຼາດອີກ ດຽວຊິເອົາມາລອງທອດເບິ່ງ ຫຼືວ່າໃຜຢາກກິນເມນູໃດຄອມເມັນມາ. ດຽວມື້ໜ້ານ້ອງໄປຕະຫຼາດລະ ດຽວຊິຈັດໃຫ້ສູ່ກິນ. ເມນູໃດເຮັດບໍ່ເປັນກະ ດຽວຊິໄປເບິ່ງນຳຢູທູບ. ຜູ້ໃດທີ່ວ່າເບິ່ງຄລິບນີ້ຈາກທາງໃດກໍຄອມເມັນບອກນ້ອງແດ່ເດີ. ມື້ນີ້ນ້ອງເອງກໍຊິໄດ້ຂໍໂຕໄປກ່ອນແລ້ວທຸກຄົນ. ແລ້ວພົບກັນໃໝ່ເດີມື້ໜ້າ ດຽວພາໄປເລາະໄປກິນນຳກັນ. ບາຍບາຍ ສະບາຍດີ.